ຂ້າພະເຈົ້າ ອານັນ ບົວພາ ຊຶ່ງເປັນຜູ້ກໍ່ຕັ້ງ ແລະ ປະທານກຸ່ມພູມໃຈທີ່ເປັນເຮົາ. ແຮງບັນດານໃຈທີ່ເຮັດໃຫ້ຂ້າພະເຈົ້າກໍ່ຕັ້ງກຸ່ມພູມໃຈທີ່ເປັນເຮົາ ແມ່ນເພື່ອຢາກໃຫ້ສັງຄົມມີການຍອມຮັບ ແລະ ມີຄວາມເຂົ້າໃຈໃນກຸ່ມຄົນຫຼາກຫຼາຍທາງເພດໃນ ສປປ ລາວ ໃຫ້ຫຼາຍຂຶ້ນ. ເນື່ອງຈາກວ່າກຸ່ມຄົນຫຼາກຫຼາຍທາງເພດ ແມ່ນກຸ່ມໜຶ່ງທີ່ຖືກເລືອກປະຕິບັດໂດຍສັງຄົມຫຼາຍທີ່ສຸດ. ນອກຈາກນີ້ແລ້ວ, ພວກເຂົາຍັງປະເຊີນກັບບັນຫາອີກຫຼາກຫຼາຍ ເຊັ່ນ ຄວາມສ່ຽງໃນບັນຫາສຸຂະພາບທາງເພດ, ການຖືກເລືອກປະຕິບັດໃນບາງສະຖາບັນການສຶກສາ ແລະ ໂອກາດໃນການເຮັດວຽກແບບເທົ່າທຽມ. ດັ່ງນັ້ນ, ກຸ່ມພູມໃຈທີ່ເປັນເຮົາ ແມ່ນກຸ່ມທຳອິດທີ່ເຮັດວຽກງານພັດທະນາ ແລະ ຂໍການສະໜັບສະໜູນໃນກຸ່ມເປົ້າໝາຍນີ້ ເພື່ອຫຼຸດຜ່ອນປາກົດການຫຍໍ້ທໍ້ໃນສັງຄົມລາວ, ດ້ວຍຄວາມຫວັງທີ່ຢາກຊ່ວຍແບ່ງເບົາພາລະຂອງລັດຖະບານ ແລະ ປະເທດຊາດບ້ານເມືອງ ເພື່ອແກ້ໄຂບັນຫາອັນຊັບຊ້ອນໃນກຸ່ມຊຸມຊົນນີ້. ພູມໃຈທີ່ເປັນເຮົາໄດ້ສ້າງຕັ້ງຂຶ້ນໃນປີ 2012 ເພື່ອສະໜັບສະໜູນໃຫ້ກຸ່ມໄວໜຸ່ມຫຼາກຫຼາຍຢູ່ໃນ ສປປ ລາວ ມີຮູບແບບໃນການດຳລົງຊີວິດທີ່ດີຂຶ້ນ. ການເຮັດວຽກໃນເບື້ອງຕົ້ນແມ່ນຍົກເອົາບັນຫາຄວາມສຳຄັນຂອງການເຮັດວຽກຕໍ່ຕ້ານພະຍາດເອດໃນກຸ່ມສ່ຽງ, ໂດຍສະເພາະແມ່ນການສ້າງຈິດໃຕ້ສຳນຶກໃຫ້ແກ່ບັນດາຜູ້ສ້າງນະໂຍບາຍ ໃຫ້ເຫັນຄວາມສຳຄັນໃນການຕໍ່ຕ້ານພະຍາດເອດໃນກຸ່ມຄົນຫຼາກຫຼາຍທາງເພດ. ໃນປີ 2015 ພວກເຮົາໄດ້ຈັດງານວັນໄອດາຮອດຄັ້ງທຳອິດໃນ ສປປ ລາວ ໂດຍການສະໜັບສະໜູນຈາກສະຫະພາບເອີຣົບ. ລັດຕະວັນ ແສງດາລາ ຊຶ່ງເປັນໜຶ່ງໃນທີມງານພູມໃຈທີ່ເປັນເຮົາ ໄດ້ກາຍເປັນຜູ້ເຮັດວຽກຂໍການສະໜັບສະໜູນທີ່ເປັນຜູ້ຍິງຂ້າມເພດຄົນທຳອິດ ທີ່ຖືກສຳພາດໂດຍໂທລະພາບແຫ່ງຊາດ ກ່ຽວກັບປະເດັນຄວາມເປັນເພດໃນລາວ, ຊຶ່ງເປັນຂໍ້ຄວາມທີ່ມີຄວາມໝາຍໃຫ້ແກ່ສັງຄົມລາວ. I think today is really important for them be like this is myself. ໃນປີ 2016 ສະຫະພາບເອີຣົບຍັງສືບຕໍ່ເປັນຄູ່ຮ່ວມງານຂອງພວກເຮົາໃນການຈັດງານໄອດາຮອດຄັ້ງທີສອງອີກເທື່ອໜຶ່ງ, ໂດຍມີຄູ່ຮ່ວມງານທາງດ້ານການທູດ ແລະ ສະມາຄົມພົນລະເຮືອນຫຼາຍຂຶ້ນ. ໃນປີນັ້ນ, ກຸ່ມພູມໃຈທີ່ເປັນເຮົາຍັງໄດ້ຮ່ວມມືກັບອົງການທີ່ເຮັດວຽກຂໍການສະໜັບສະໜູນທາງນະໂຍບາຍໃນກຸ່ມຄົນຫຼາກຫຼາຍທາງເພດໃນລະດັບແນວໜ້າຂອງປະເທດອັງກິດ Stonewall ຢູ່ທີ່ນະຄອນຫຼວງລອນດອນ. ໃນປີ 2017 ສະຖານທູດອົດສະຕາລີ ແລະ ການາດາໄດ້ເຂົ້າຮ່ວມ ແລະ ໄດ້ນຳພາຄະນະບັນດາຄູ່ຮ່ວມງານການທູດອື່ນໆ ໃນການຈັດງານໄອດາຮອດຮ່ວມກັນກັບກຸ່ມພູມໃຈທີ່ເປັນເຮົາ. ງານດັ່ງກ່າວໄດ້ຈັດຂຶ້ນຢູ່ທີ່ສະໂມສອນອົດສະຕາລີ, ສະຖານທູດອົດສະຕາລີ ແລະ ທ່ານອຸປະທູດຂອງສະຖານທູດການາດາ ເປັນຜູ້ຕາງໜ້າບັນດາສະຖານທູດຕ່າງໆ ໃນການເປີດງານອັນມີຄວາມໝາຍນີ້. ມີຜູ້ເຂົ້າຮ່ວມຕາງໜ້າຈາກກະຊວງການຕ່າງປະເທດລາວ ແລະ ໂທລະພາບແຫ່ງຊາດ, ຊຶ່ງເປັນສັນຍານທີ່ດີໃນການຮັບຮູ້ເຖິງຫົວຂໍ້ດັ່ງກ່າວຈາກລັດຖະບານບ້ານເຮົາ. Proud to Be Us wants to work alongside with the Lao government. ໃນປີ 2018 ມີສີ່ສະຖານທູດໄດ້ເຂົ້າຮ່ວມມາເພີ່ມໃນກິດຈະກຳດັ່ງກ່າວນີ້ ເຊັ່ນ ສະຖານທູດຝຣັ່ງ, ເຢຍລະມັນ, ສະວິດເຊີແລນ ແລະ ລຸກຊຳບວກ. ສ່ວນສະຖານທູດອົດສະຕາລີກໍໄດ້ມີການໄລຟ໌ເພື່ອສົນທະນາກ່ຽວກັບຄວາມຫຼາກຫຼາຍທາງເພດຢູ່ລາວເປັນຄັ້ງທຳອິດ. ໃນຕອນກາງຄືນຂອງມື້ນັ້ນ, ສະຖານທູດສະຫະລັດອາເມລິກາກໍໄດ້ຈັດງານພົບປະກັບບັນດາຄູ່ຮ່ວມງານ ເພື່ອສົນທະນາກ່ຽວກັບປະເດັນດັ່ງກ່າວນີ້ຢູ່ທີ່ສູນຂໍ້ມູນຂ່າວສານທີ່ທາດດຳ. ໃນປີນັ້ນ, ຜູ້ກໍ່ຕັ້ງປະທານກຸ່ມພູມໃຈທີ່ເປັນເຮົາ ກໍໄດ້ຮັບການເຊື້ອເຊີນຈາກເຈົ້າຄອງນະຄອນຫຼວງປາຣີແຫ່ງຝຣັ່ງ ໃຫ້ເຂົ້າຮ່ວມງານໄອດາຮອດທີ່ຫ້ອງການວ່າການນະຄອນຫຼວງປາຣີ. ໃນປີ 2017 ກຸ່ມພູມໃຈທີ່ເປັນເຮົາໄດ້ເລີ່ມຂະຫຍາຍຕົວໃຫຍ່ຂຶ້ນ ແລະ ໄດ້ຮັບທຶນຊ່ວຍເຫຼືອຈາກອົງການ INGO ຂອງປະເທດເນເທີແລນ MCNV ພາຍໃຕ້ໂຄງການວິທີການສື່ສານແບບມີແນວຄິດປະດິດສ້າງ, ຊຶ່ງໂຄງການນີ້ໄດ້ຊ່ວຍໃຫ້ພວກເຮົາເຂົ້າຮ່ວມກິດຈະກຳ ແລະ ມີການຮ່ວມມືກັບອົງການຈັດຕັ້ງຕ່າງໆຂອງສັງຄົມໃນນະຄອນຫຼວງວຽງຈັນ, ທັງພາກສ່ວນສະມາຄົມ, ພາກສ່ວນອົງການຈັດຕັ້ງສາກົນ ແລະ ຄູ່ຮ່ວມງານພາກລັດ. ນອກນັ້ນ, ພວກເຮົາກໍເລີ່ມເຮັດວຽກຢູ່ໃນລະດັບແຖວໜ້າ ໃນຂອບເຂດປະເດັນຄວາມຫຼາກຫຼາຍທາງເພດຢູ່ລາວ. ໃນທ້າຍປີ 2017 ພວກເຮົາຍັງໄດ້ຈັດງານວາງສະແດງຮູບພາບທີ່ກ່ຽວກັບຄວາມຫຼາກຫຼາຍທາງເພດຢູ່ໃນບ້ານເຮົາເປັນຄັ້ງທຳອິດໃຫ້ສາທາລະນະໄດ້ເຂົ້າຮ່ວມ. ງານດັ່ງກ່າວໄດ້ດຶງດູດຄວາມສົນໃຈຈາກພໍ່ແມ່ ແລະ ຄອບຄົວຂອງຊຸມຊົນກຸ່ມຄົນຫຼາກຫຼາຍທາງເພດ ແລະ ຫຼາຍຄົນຮຽກຮ້ອງໃຫ້ພວກເຮົາເຮັດກິດຈະກຳດັ່ງກ່າວນີ້ໃຫ້ໃຫຍ່ກວ່າເກົ່າ ເພື່ອໃຫ້ຫຼາຍໆພາກສ່ວນໄດ້ມີໂອກາດເຂົ້າຮ່ວມ, ໂດຍສະເພາະແມ່ນພໍ່ແມ່ ແລະ ສະມາຊິກຄອບຄົວຂອງຊຸມຊົນກຸ່ມຄົນຫຼາກຫຼາຍທາງເພດ. ໃນປີ 2018 ພວກເຮົາໄດ້ຮັບທຶນຊ່ວຍເຫຼືອໂດຍກົງຈາກໂຄງການ Voice ຊຶ່ງເປັນທຶນຮອນການພັດທະນາຂອງກະຊວງການຕ່າງປະເທດຂອງເນເທີແລນ, ຊຶ່ງໃນກິດຈະກຳຕົ້ນຕໍແມ່ນເພື່ອໃຫ້ກຸ່ມພູມໃຈທີ່ເປັນເຮົາ ໄດ້ລົງທະບຽນເປັນສະມາຄົມພົນລະເຮືອນອັນທຳອິດ ທີ່ເຮັດວຽກຢ່າງເປີດເຜີຍກ່ຽວກັບການຂໍການສະໜັບສະໜູນທາງດ້ານນະໂຍບາຍໃນກຸ່ມຄົນຫຼາກຫຼາຍທາງເພດໃນປະເທດລາວ. ປັດຈຸບັນນີ້, ກິດຈະກຳແມ່ນໄດ້ເປີດກວ້າງເພື່ອແນໃສ່ການຊ່ວຍເຫຼືອກຸ່ມຄົນຫຼາກຫຼາຍທາງເພດ, ປັບທັດສະນະຄະຕິຂອງສັງຄົມ ແລະ ສະໜັບສະໜູນໃຫ້ສັງຄົມບໍ່ມີການແບ່ງແຍກລັງກຽດຕໍ່ກຸ່ມຄົນຫຼາກຫຼາຍທາງເພດ, ໂດຍຜ່ານວຽກງານການຂໍການສະໜັບສະໜູນທາງດ້ານນະໂຍບາຍ, ໂດຍສະເພາະແມ່ນສາມຂົງເຂດບຸລິມະສິດ ເຊັ່ນ ການເຂົ້າເຖິງການບໍລິການສຸຂະພາບທາງເພດຢ່າງທົ່ວເຖິງ, ຫຼຸດຜ່ອນການຈຳແນກແບ່ງແຍກລັງກຽດໃນສະຖາບັນການສຶກສາ ແລະ ສົ່ງເສີມການເຮັດວຽກແບບເທົ່າທຽມ. ກຸ່ມພູມໃຈທີ່ເປັນເຮົາຍັງໄດ້ຮັບການເຊື້ອເຊີນຈາກສູນໄວໜຸ່ມນະຄອນຫຼວງວຽງຈັນ, ສະຫະພັນແມ່ຍິງລາວ ແລະ ກະຊວງສາທາລະນະສຸກ ໃຫ້ເປັນຄູ່ຝຶກເພື່ອສະໜອງຂໍ້ມູນກ່ຽວກັບການທຳຄວາມເຂົ້າໃຈກ່ຽວກັບທິດສະດີພື້ນຖານຄວາມຫຼາກຫຼາຍທາງເພດ SOGI ແລະ ການຍອມຮັບຈາກສັງຄົມ ເພື່ອການຢູ່ຮ່ວມກັນກັບສັງຄົມບົນພື້ນຖານຄວາມເຂົ້າໃຈ ໃຫ້ແກ່ບັນດາອາຈານຈາກເກົ້າສູນຂອງມະຫາວິທະຍາໄລວິທະຍາສາດສຸຂະພາບແຫ່ງຊາດ. ກຸ່ມພູມໃຈທີ່ເປັນເຮົາຍັງມີໂຄງການຮ່ວມມືໃນການຜະລິດປຶ້ມອ່ານ ເປັນຮູບແບບກາຕູນກ່ຽວກັບພະຍາດເອດ, ສຸຂະພາບທາງເພດ, ສຸຂະພາບຈະເລີນພັນ ແລະ ທິດສະດີພື້ນຖານຄວາມຫຼາກຫຼາຍທາງເພດ ໃຫ້ແກ່ບັນດາໂຮງຮຽນມັດທະຍົມໃນນະຄອນຫຼວງວຽງຈັນ, ກໍຄືບັນດານັກຮຽນ ແລະ ຄູອາຈານ. ໂຄງການນີ້ມີການຮ່ວມມືກັນກັບໂຄງການປຶ້ມອ່ານ, ສະມາຄົມສົ່ງເສີມສຸຂະພາບ, ສະມາຄົມຜູ້ຕິດເຊື້ອພະຍາດເອດ ແລະ ອົງການຄລິກລາວ. ໃນຕົ້ນປີ 2019 ກຸ່ມພູມໃຈທີ່ເປັນເຮົາໄດ້ຮ່ວມມືກັນກັບບໍລິສັດ LDP ແລະ ຄະນະນິຕິສາດ ແລະ ລັດຖະສາດ ມະຫາວິທະຍາໄລແຫ່ງຊາດ ໃນການເຮັດບົດຄົ້ນຄວ້າໃນຫົວຂໍ້ ຄວາມຫຼາກຫຼາຍທາງເພດໃນບ່ອນເຮັດວຽກ, ຊຶ່ງເປັນການສຶກສາຄົ້ນຄວ້າກ່ຽວກັບນະໂຍບາຍການຈ້າງງານໃນກຸ່ມຄົນຫຼາກຫຼາຍທາງເພດໃນນະຄອນຫຼວງ, ຊຶ່ງເປັນຄັ້ງທຳອິດທີ່ມີການສຶກສາຄົ້ນຄວ້າໃນຫົວຂໍ້ນີ້ໃນປະເທດລາວ. ໂຄງການດັ່ງກ່າວໄດ້ຮັບການສະໜັບສະໜູນໂດຍລັດຖະບານການາດາ. ທ່ານຜູ້ຊົມທີ່ເຄົາລົບ, ຈາກຜົນວິໄຈກ່ຽວກັບຄວາມຫຼາກຫຼາຍທາງເພດ ແລະ ການຈ້າງງານຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຫັນວ່າ 65% ມີທັດສະນະຄະຕິທີ່ດີ, ອີກ 18% ບໍ່ອອກຄວາມເຫັນ ແລະ 17% ແມ່ນມີທັດສະນະຄະຕິປານກາງ. ສະນັ້ນ, ການຈ້າງງານຢູ່ລາວສ່ວນຫຼາຍແມ່ນເນັ້ນໃສ່ເລື່ອງຄວາມຮູ້ຄວາມສາມາດເປັນຫຼັກ. ຈັດຂຶ້ນທີ່ຄະນະນິຕິສາດ ແລະ ລັດຖະສາດ ມະຫາວິທະຍາໄລແຫ່ງຊາດ ໂດຍການເຂົ້າຮ່ວມຂອງທ່ານ ພູວົງ ວິໄລແສງ ຮອງຄະນະບໍດີຄະນະນິຕິສາດ ແລະ ລັດຖະສາດ ມະຫາວິທະຍາໄລແຫ່ງຊາດ, ມີຕົວແທນຈາກສະຖານທູດການາດາ, ປະທານບໍລິສັດ LDP ແລະ ປະທານພູມໃຈທີ່ເປັນເຮົາ ພ້ອມດ້ວຍຄູອາຈານ ແລະ ນັກສຶກສາເຂົ້າຮ່ວມ. ກຸ່ມພູມໃຈທີ່ເປັນເຮົາ ຍັງເປັນໜຶ່ງໃນຄະນະເຮັດວຽກຮ່ວມໃນການຮ່າງແຜນຍຸດທະສາດແຫ່ງຊາດ ວ່າດ້ວຍການພັດທະນາໄວໜຸ່ມ 2019 ຫາ 2030 ໃນ ສປປ ລາວ. ນີ້ແມ່ນຄັ້ງທຳອິດທີ່ຜູ້ຕາງໜ້າຈາກກຸ່ມຄົນຫຼາກຫຼາຍທາງເພດ ຖືກເຊີນເຂົ້າຮ່ວມໃນວຽກງານແຫ່ງຊາດ. ເນື່ອງໃນໂອກາດວັນຄົບຮອບ 70 ປີ ຖະແຫຼງການວ່າດ້ວຍສິດທິມະນຸດ ວັນທີ 10 ເດືອນທັນວາ ປີ 2018, ກຸ່ມພູມໃຈທີ່ເປັນເຮົາມີຄວາມພາກພູມໃຈທີ່ຈະນຳສະເໜີເລື່ອງລາວທີ່ເປັນແຮງບັນດານໃຈຈາກ ພຸດທະແກ້ວ ໄຊຄຳ ຫຼື ອີ້. ອີ້ແມ່ນຜູ້ຍິງຂ້າມເພດທີ່ມີຄວາມພິການ, ແຕ່ສິ່ງນີ້ບໍ່ໄດ້ຢຸດລາວໃນການເຮັດສິ່ງທີ່ມີຄວາມໝາຍໃຫ້ກັບສັງຄົມ. ໃນເວລາວ່າງ, ລາວສອນວິຊາເສີມສວຍຄວາມງາມໃຫ້ກັບຊຸມຊົນຄົນພິການ ເຊັ່ນ ພິການຫູ ແລະ ພິການທາງປາກເວົ້າ, ເພາະວ່າຕົວລາວເອງກໍເປັນຊ່າງເສີມສວຍທີ່ມີຄຸນນະພາບຄົນໜຶ່ງ. ໂຄງການທີ່ມີຄວາມໝາຍນີ້ແມ່ນໄດ້ຮັບການສະໜັບສະໜູນໂດຍໂຄງການ Voice ຊຶ່ງເປັນທຶນຮອນການພັດທະນາຂອງກະຊວງການຕ່າງປະເທດເນເທີແລນ ແລະ ໂຄງການຮູບເງົາຫຼວງພະບາງ. ໃນເດືອນມັງກອນປີ 2019, ກຸ່ມພູມໃຈທີ່ເປັນເຮົາໄດ້ພັດທະນາໂຄງຮ່າງການຈັດຕັ້ງຂອງອົງການ, ວິໄສທັດ, ພາລະກິດ ແລະ ເປົ້າໝາຍຍຸດທະສາດໃນຄັ້ງທຳອິດ. ໃນເດືອນກຸມພາປີ 2019, ກຸ່ມພູມໃຈທີ່ເປັນເຮົາໄດ້ພັດທະນາແຜນປະຕິບັດການລົງທະບຽນກັບຄູ່ຮ່ວມງານ ເພື່ອກະກຽມສຳລັບການລົງທະບຽນເປັນສະມາຄົມພົນລະເຮືອນອັນທຳອິດ ທີ່ເຮັດວຽກຢ່າງເປີດເຜີຍກ່ຽວກັບການຂໍການສະໜັບສະໜູນທາງດ້ານນະໂຍບາຍໃນກຸ່ມຄົນຫຼາກຫຼາຍທາງເພດໃນປະເທດລາວ. ຜົນສຳເລັດຂອງພວກເຮົາຈະບໍ່ເກີດຂຶ້ນໄດ້ໂດຍບໍ່ມີການສະໜັບສະໜູນຈາກບັນດາຄູ່ຮ່ວມງານຈາກຫຼາຍພາກສ່ວນຕ່າງໆ, ທັງພາຍໃນ ແລະ ຕ່າງປະເທດ, ແລະ ພວກເຮົາຂໍຂອບໃຈຜູ້ສະໜັບສະໜູນທັງໝົດສຳລັບການຊ່ອຍເຫຼືອຂອງພວກທ່ານໃນຫຼາຍປີຜ່ານມາ. ພວກເຮົາຫວັງວ່າພວກທ່ານຈະສືບຕໍ່ສະໜັບສະໜູນພວກເຮົາ ໃນການເດີນທາງຄັ້ງນີ້, ຊຶ່ງເຮັດວຽກຮ່ວມກັບສັງຄົມລາວ ເພື່ອໃຫ້ກຸ່ມຄົນຫຼາກຫຼາຍທາງເພດມີຄວາມສາມາດ ແລະ ມີຄຸນຄ່າ.